າຍດີ ໄລຍະສາລະໜ້າຮູ້ມື້ນີ້ກັບຫົວຂໍ້ ນ້ຳໃສປອດໄພແທ້ຫຼືບໍ່ເນາະ. ເປັນຫຍັງຂ້າພະເຈົ້າຈຶ່ງຍົກຫົວຂໍ້ນີ້ຂຶ້ນມາ? ຍ້ອນວ່າຍັງມີຫຼາຍໆຄົນທີ່ວ່າມີຄວາມເຂົ້າໃຈຜິດເນາະ, ຄິດວ່ານ້ຳທີ່ໃສເນາະ ບໍ່ມີສີ ບໍ່ມີກິ່ນ ເປັນນ້ຳທີ່ວ່າສະອາດ ປອດໄພ ແລະກະສາມາດດື່ມໄດ້ທັນທີເນາະ. ແຕ່ຄວາມຈິງແລ້ວເປັນຄວາມຄິດທີ່ບໍ່ຖືກຕ້ອງສະເໝີໄປ. ເພາະວ່າຫຍັງ? ເພາະວ່ານ້ຳທີ່ທຸກຄົນວ່າໃສນັ້ນ ອາດຈະມີການປົນເປື້ອນຂອງພວກເຊື້ອພະຍາດ ຫຼືວ່າສານເຄມີ ຫຼືວ່າໂລຫະໜັກຕ່າງໆ ທີ່ຄົນເຮົາບໍ່ສາມາດເຫັນດ້ວຍຕາເປົ່າເນາະ, ເຊິ່ງວ່າສາມາດເກີດເປັນອັນຕະລາຍຕໍ່ສຸຂະພາບຂອງຜູ້ບໍລິໂພກໄດ້. ແລະ ອີງຕາມຫຼັກວິທະຍາສາດເນາະ, ການສັງເກດດ້ວຍຕາເປົ່າເປັນພຽງການປະເມີນຄຸນນະພາບເບື້ອງຕົ້ນເນາະ ທາງກາຍະພາບເທົ່ານັ້ນເນາະ, ຊຶ່ງບໍ່ສາມາດເປັນຕົວຊີ້ວັດໃຫ້ໄດ້ວ່ານ້ຳນັ້ນມີຄວາມສະອາດປອດໄພຫຼືບໍ່ເນາະ. ແລະ ນ້ຳດື່ມທີ່ວ່າໄດ້ມາດຕະຖານເນາະ ຄວນໄດ້ຮັບ ຫຼືວ່າຄວນຜ່ານການກວດຄຸນນະພາບນ້ຳທັງສາມດ້ານ, ບໍ່ວ່າຈະເປັນທາງດ້ານກາຍະພາບ, ທາງດ້ານເຄມີ ແລະກະທາງດ້ານຊີວະພາບ. ທາງດ້ານກາຍະພາບ ເຮົາຈະເບິ່ງສີ, ເບິ່ງກິ່ນ, ເບິ່ງລົດຊາດເນາະ, ເບິ່ງຕະກອນ, ເບິ່ງຄວາມຂຸ້ນຂອງນ້ຳເນາະ. ນ້ຳທີ່ວ່າສາມາດບໍລິໂພກໄດ້ຕ້ອງບໍ່ມີສີ ຫຼືວ່າມີລັກສະນະໃສເນາະ, ບໍ່ມີກິ່ນ ແລະກະມີລົດຊາດເປັນທີ່ຍອມຮັບ, ລວມທັງບໍ່ມີຂີ້ຝຸ່ນ ຫຼື ຕະກອນຕ່າງໆ, ລວມທັງບໍ່ຂຸ້ນເນາະ. ສ່ວນການກວດທາງເຄມີ, ເຮົາຈະຄວບຄຸມລະດັບສານເຄມີຕ່າງໆ ໃຫ້ຢູ່ໃນເກນມາດຕະຖານເນາະ, ເຊັ່ນວ່າພວກອາເຊນິກເນາະ ຫຼືວ່າສານໜູ ຫຼືວ່າພວກຊືນ, ພວກບາຫຼອດ, ພວກທອງ, ພວກແຄດມຽມ, ພວກມັງການເນາະ, ແລ້ວກະ pH ຂອງນ້ຳກໍຄວນຢູ່ໃນລະຫວ່າງ 6.5 ຫາ 8.5 ເນາະ. ເຊິ່ງວ່າຖ້າຫາກວ່າສານເຄມີເຫຼົ່ານັ້ນເກີນມາດຕະຖານ ກໍຈະເຮັດໃຫ້ມີອັນຕະລາຍຕໍ່ສຸຂະພາບຂອງຜູ້ບໍລິໂພກໄດ້ເນາະ. ສ່ວນຕົວສຸດທ້າຍ ການກວດທາງຊີວະພາບ. ການກວດທາງຊີວະພາບນີ້ໂດຍປົກກະຕິທົ່ວໄປເນາະ ໃນນ້ຳດື່ມເຮົາຈະກວດຢູ່ສອງເຊື້ອຫຼັກໆ ກໍຄືພວກອີໂຄໄລ ແລ້ວກະພວກໂຄລີຟອມ. ເປັນຫຍັງຄືວ່າກວດແຕ່ສອງເຊື້ອນີ້ເນາະ? ປົກກະຕິໃນນ້ຳມັນອາດຈະມີຫຼາຍເຊື້ອພະຍາດເນາະ, ແຕ່ວ່າເຮົາກວດແຕ່ສອງເຊື້ອນີ້ ເພາະວ່າສອງເຊື້ອນີ້ເປັນ ເຂົາເອີ້ນວ່າເປັນເຊື້ອຕົວຊີ້ວັດເນາະ, ໃນພາສາອັງກິດເຂົາເຈົ້າເອີ້ນວ່າ indicator organism ເນາະ. ຖ້າຫາກວ່າກວດພົບສອງເຊື້ອນີ້ ກໍອາດຈະມີຄວາມສ່ຽງສູງທີ່ວ່ານ້ຳອາດມີການປົນເປື້ອນຂອງເຊື້ອພະຍາດອື່ນໄດ້ເນາະ. ຖ້າຫາກວ່າກວດບໍ່ພົບ ກໍມີໂອກາດສູງທີ່ວ່ານ້ຳຫັ້ນຈະສະອາດປອດໄພ ແລະ ກໍສາມາດບໍລິໂພກໄດ້ເນາະ. ດັ່ງນັ້ນ ສຸດທ້າຍຂ້າພະເຈົ້າຢາກຝາກເຖິງທຸກຄົນເນາະ ວ່າບໍ່ຕ້ອງຕັດສິນຄຸນນະພາບນ້ຳຈາກຄວາມໃສພຽງຢ່າງດຽວ, ເພາະວ່າຄວາມໃສບໍ່ແມ່ນຕົວຊີ້ວັດເນາະ ທີ່ວ່າຕັດສິນໄດ້ວ່ານ້ຳສະອາດຫຼືບໍ່. ແລ້ວກະກ່ອນຈະບໍລິໂພກນ້ຳ ຄວນເລືອກນ້ຳທີ່ວ່າຈາກແຫຼ່ງທີ່ວ່າໄດ້ມາດຕະຖານປອດໄພເນາະ, ມີການຮັບຮອງມາດຕະຖານຢ່າງຈະແຈ້ງ ເພື່ອປ້ອງກັນສຸຂະພາບຂອງຕົວທ່ານ ແລະ ຄົນທີ່ທ່ານຮັກ. ເຈົ້າ, ຂໍຂອບໃຈ.